ງເນາະ ຍົນກຳລັງຂຶ້ນ. 13:58 ທິວທັດເໜືອເດີ່ນຍົນຕອນນີ້ ລຽບນ້ຳຂອງ ນ້ຳພານ. ຈາກຫຼວງພະບາງໄປວຽງຈັນ ມື້ນີ້ວັນທີ 31 ເດືອນທັນວາ. ງົດງາມ. ອັນນັ້ນຄືຊິແມ່ນທາງລົດໄຟເນາະ ມີການເຈາະອຸໂມງ. ຖ່າຍທຳໂດຍ ວັດທະນາ ຈັນທະມາດ. ດ້ານລຸ່ມແມ່ນນ້ຳຂອງເນາະ ຜ່ານເມກເບືອຕອນນີ້ ບໍ່ເຫັນຫຍັງແລ້ວ.